ໃນທ້າຍອາທິດຜ່ານມານີ້ ຢູ່ທີ່ສ່ວຍສາອາກອນປະຈຳແຂວງບໍລິຄຳໄຊ ໄດ້ຈັດກອງປະຊຸມເຜີຍແຜ່ດຳລັດວ່າດ້ວຍການຫ້າມພິມຈຳໜ່າຍ ແລະ ນຳໃຊ້ໃບເກັບເງິນທີ່ບໍ່ໄດ້ຮັບອະນຸຍາດຈາກຂະແໜງສ່ວຍສາອາກອນຂຶ້ນ ຢູ່ທີ່ຫ້ອງປະຊຸມຂອງຕົນ ພາຍໃຕ້ການເປັນປະທານຂອງທ່ານ ຫວ່າງເຢຍ ໄຊນາລໍ ຫົວໜ້າສ່ວຍສາອາກອນປະຈຳແຂວງບໍລິຄຳໄຊ, ມີຫົວໜ້າຂະແໜງ, ຮອງຂະແໜງວິຊາການສ່ວຍສາອາກອນປະຈຳແຂວງ, ເມືອງ ແລະ ຂະແໜງຄຸ້ມຄອງບັນຊີ, ຕາງໜ້າພະແນກການທີ່ກ່ຽວຂ້ອງ, ພ້ອມດ້ວຍຜູ້ປະກອບການທຸລະກິດ, ໂຮງແຮມ, ເຮືອນພັກ, ໂຮງພິມ, ຮ້ານຂາຍເຄື່ອງ, ຫ້ອງການເຂົ້າຮ່ວມ. ດຳລັດວ່າດ້ວຍການຫ້າມພິມຈຳໜ່າຍ ແລະ ນຳໃຊ້ໃບບິນເກັບເງິນທີ່ບໍ່ໄດ້ຮັບອະນຸຍາດຈາກຂະແໜງສ່ວຍສາອາກອນປະຈຳແຂວງ ເພື່ອເຮັດໃຫ້ກົດໝາຍ ແລະ ລະບຽບການທີ່ຖືກຮັບຮອງໃນແຕ່ລະໄລຍະມີຄວາມສັກສິດ ແລະ ເປັນເຄື່ອງມືໃນການຄຸ້ມຄອງລັດ, ຄຸ້ມຄອງສັງຄົມຢ່າງມີຄວາມຍຸຕິທຳ ແລະ ເປັນເອກະພາບໃນຂອບເຂດທົ່ວປະເທດ. ໂດຍສະເພາະແມ່ນການນຳໃຊ້ໃບເກັບເງິນທີ່ຖືກຕ້ອງເພື່ອຄຸ້ມຄອງລາຍຮັບລາຍຈ່າຍຂອງບັນດາຫົວໜ່ວຍງົບປະມານ ແລະ ຫົວໜ່ວຍທຸລະກິດ, ແນໃສ່ເຮັດໃຫ້ໃບເກັບເງິນກາຍເປັນເຄື່ອງມືໃນການຄຸ້ມຄອງເກັບລາຍຮັບອາກອນປະເພດຕ່າງໆ ເຂົ້າງົບປະມານແຫ່ງລັດໃຫ້ຖືກຕ້ອງຄົບຖ້ວນຕາມກົດໝາຍ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ງົບປະມານການເງິນພາກລັດ. ກະຊວງການເງິນອອກຄຳສັ່ງຫ້າມບັນດາຂະແໜງການລັດຂັ້ນສູນກາງ ແລະ ທ້ອງຖິ່ນ ທີ່ເຮັດໜ້າທີ່ໃນການເກັບລາຍຮັບຄ່າທຳນຽມ, ຄ່າບໍລິການ, ພິມຈຳໜ່າຍ ແລະ ນຳໃຊ້ໃບເກັບເງິນທີ່ບໍ່ໄດ້ຮັບອະນຸຍາດຈາກຂະແໜງສ່ວຍສາອາກອນ, ຫ້າມບັນດາຫົວໜ່ວຍວິສາຫະກິດທັງພາຍໃນ ແລະ ຕ່າງປະເທດ ທີ່ດຳເນີນເຄື່ອນໄຫວທຸລະກິດຢູ່ພາຍໃນດິນແດນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ບໍ່ໃຫ້ພິມຈຳໜ່າຍ ແລະ ນຳໃຊ້ໃບເກັບເງິນທີ່ບໍ່ໄດ້ຮັບອະນຸຍາດຈາກຂະແໜງສ່ວຍສາອາກອນ. ໃບເກັບເງິນທີ່ຖືກຕ້ອງແມ່ນໃບເກັບເງິນທີ່ໄດ້ລະບຸໄວ້ໃນມາດຕາ 53 ຂອງກົດໝາຍວ່າດ້ວຍການຄຸ້ມຄອງສ່ວຍສາອາກອນ ສະບັບເລກທີ 66/ສພຊ ລົງວັນທີ 17 ມິຖຸນາ 2019 ແລະ ມາດຕາ 3 ຂໍ້ 4, ມາດຕາ 7, 8, 9 ແລະ 22 ຂອງດຳລັດວ່າດ້ວຍການຄຸ້ມຄອງໃບເກັບເງິນ ສະບັບເລກທີ 297/ລບ ລົງວັນທີ 29 ສິງຫາ 2022 ເຊິ່ງປະກອບດ້ວຍໃບເກັບເງິນທີ່ກະຊວງການເງິນພິມຈຳໜ່າຍ, ໃບເກັບເງິນທີ່ຫົວໜ່ວຍທຸລະກິດພິມນຳໃຊ້, ໃບເກັບເງິນອອກດ້ວຍເຄື່ອງບັນທຶກການຂາຍສິນຄ້າ ແລະ ການບໍລິການ, ໃບເກັບເງິນເອເລັກໂຕນິກ ແລະ ເອກະສານຢັ້ງຢືນການຊື້ຂາຍຂອງປະຊາຊົນ, ກຸ່ມການຜະລິດ ແລະ ຜູ້ທີ່ບໍ່ມີພູມລຳເນົາ ຫຼື ຜູ້ທີ່ມີພູມລຳເນົາທີ່ສ້າງຕັ້ງວິສາຫະກິດຢູ່ເຂດເສດຖະກິດພິເສດ ທີ່ໄດ້ຮັບອະນຸຍາດຈາກຂະແໜງສ່ວຍສາອາກອນ.